ພະພຸດທະສາສະໜາເປັນສາສະໜາແຫ່ງປັນຍາ, ມຸ່ງເນັ້ນໃຫ້ມະນຸດເຂົ້າໃຈຄວາມຈິງຂອງຊີວິດ ເພື່ອປົດປ່ອຍຕົນຈາກຄວາມທຸກອັນເປັນແກ່ນຫຼັກຂອງການດຳລົງຢູ່ໃນວັດທະສົງສານ. ຫຼັກສຳຄັນທີ່ເປັນຫົວໃຈຂອງຄຳສອນ ຄືອະລິຍະສັດສີ່ ແລະ ໄຕລັກ ຊຶ່ງຖືເປັນພື້ນຖານແຫ່ງການພັດທະນາປັນຍາ ຈົນເຖິງລະດັບໂລກຸດຕະລະ ແລະ ຄວາມເຂົ້າໃຈໃນສອງຫຼັກທຳນີ້ບໍ່ພຽງຄວາມຮູ້ເຊີງທິດສະດີ, ແຕ່ຈຳຕ້ອງມີການພິຈາລະນາ ແລະ ປະຕິບັດແນວທາງທີ່ຖືກຕ້ອງ ຈຶ່ງເຂົ້າເຖິງແກ່ນແທ້ຂອງຄວາມຫຼຸດພົ້ນ. ອະລິຍະສັດສີ່ ຄືຄວາມຈິງອັນປະເສີດ. ອະລິຍະສັດສີ່ ຄືຄວາມຈິງສາກົນສີ່ປະການທີ່ພະພຸດທະເຈົ້າຊົງຕັດສະຮູ້ ແລະ ຊົງປະກາດເປັນຄັ້ງແລກໃນບົດທຳມະຈັກກັບປະວັດຕະນະສູດ ໄດ້ແກ່ ທຸກ, ສະມຸໄທ, ນິໂລດ ແລະ ມັກ. ປະການແລກ, ທຸກຂະສັດຈະ ຊີ້ໃຫ້ເຫັນວ່າຊີວິດທັງໝົດລ້ວນເປັນທຸກ, ບໍ່ວ່າຈະເປັນທຸກຈາກການເກີດ, ແກ່, ເຈັບ, ຕາຍ, ຄວາມພັດພາກຈາກສິ່ງທີ່ຮັກ ຫຼື ຄວາມຜິດຫວັງຈາກຄວາມປາດຖະໜາທີ່ບໍ່ເປັນຜົນ. ທຸກເປັນຄວາມຈິງທີ່ບໍ່ມີໃຜປະຕິເສດໄດ້, ເພາະທຸກຊີວິດຕ້ອງປະເຊີນ. ທີສອງ, ສະມຸໄທ ກ່າວເຖິງເຫດແຫ່ງທຸກທີ່ຊຶ່ງເກີດຈາກຕັນຫາ ຄືຄວາມຢາກຍຶດຕິດໃນຮູບແບບຕ່າງໆ ໄດ້ແກ່ ກາມະຕັນຫາ, ພະວະຕັນຫາ ແລະ ວິພະວະຕັນຫາ. ຄວາມຢາກເຫຼົ່ານີ້ຜັກດັນໃຫ້ມະນຸດໄຂວ່ຄວ້າ ບໍ່ຮູ້ຈັກຈົບ ແລະ ເມື່ອບໍ່ໄດ້ດັ່ງໃຈກໍເກີດທຸກວົນວຽນບໍ່ຈົບສິ້ນ. ສາມ, ນິໂລດສັດຈະ ຄືຕົວຊີ້ໃຫ້ເຫັນຄວາມດັບທຸກນັ້ນມີຈິງ, ບໍ່ພຽງແຕ່ແນວຄິດທາງປັດຊະຍາ ຫຼື ນິໂລດ ໝາຍເຖິງພາວະຈິດພົ້ນຈາກການຄອບງຳຂອງກິເລດ, ຕັນຫາ ແລະ ອະວິຊຊາ, ເຊິ່ງສະພາບເຊັ່ນນີ້ຮຽກວ່ານິບພານ, ອັນເປັນຈຸດໝາຍສູງສຸດຂອງການປະຕິບັດທຳ. ສຸດທ້າຍ, ມັກສັດຈະ ຄືວິທີແຫ່ງການດັບທຸກ, ປະກອບດ້ວຍອະລິຍະມັກມີອົງແປດ, ແບ່ງເປັນສີນ, ສະມາທິ ແລະ ປັນຍາ. ເມື່ອຜູ້ປະຕິບັດດຳເນີນຕາມເສັ້ນທາງນີ້ຢ່າງສົມບູນ, ກໍຈະທຳໃຫ້ຈິດໃຈສະຫງົບ, ຜ່ອງແຜ້ວ ແລະ ເຂົ້າເຖິງຄວາມດັບທຸກໄດ້ຢ່າງແທ້ຈິງ. ໄຕລັກ ລັກສະນະສາກົນຂອງສັບພະສິ່ງ. ໄຕລັກຄືຫຼັກຄຳຄວາມຈິງສາມປະການທີ່ຄວບຄຸມທຸກສັບພະສິ່ງໃນໂລກ ໄດ້ແກ່ ອະນິດຈັງ, ທຸກຂັງ, ອະນັດຕາ. ອະນິດຈັງ ສະແດງເຖິງຄວາມບໍ່ທ່ຽງ, ບໍ່ໝັ້ນຄົງຂອງສະພາວະທຳທັງປວງ. ສິ່ງທີ່ເກີດຂຶ້ນ, ຕັ້ງຢູ່ ແລະ ດັບໄປເປັນລຳດັບ, ບໍ່ສາມາດດຳລົງຢູ່ສະພາບເດີມໄດ້ຢ່າງຖາວອນ. ທຸກຂັງ ຄືຄວາມທົນຢູ່ໃນສະພາບເດີມບໍ່ໄດ້. ເມື່ອສິ່ງຕ່າງໆປ່ຽນແປງ, ກໍທຳໃຫ້ເກີດຄວາມກັງວົນ, ສູນເສຍ ຫຼື ຄວາມເຈັບປວດ. ອະນັດຕາ ຄືການບໍ່ມີຕົວຕົນທີ່ແທ້ຈິງ. ສິ່ງທັງຫຼາຍທັງປວງເກີດຈາກການລວມຕົວຂອງເຫດປັດໄຈ, ບໍ່ມີສິ່ງໃດເປັນຂອງເຮົາ ຫຼື ຕົວຕົນຂອງເຮົາຢ່າງແທ້ຈິງ, ແມ່ນແຕ່ວ່າຮ່າງກາຍ ແລະ ຈິດໃຈເປັນສິ່ງທີ່ບໍ່ອາດຄວບຄຸມໄດ້ດັ່ງໃຈ. ຄວາມສຳພັນລະຫວ່າງອະລິຍະສັດສີ່ ແລະ ໄຕລັກ. ອະລິຍະສັດສີ່ ແລະ ໄຕລັກມີຄວາມສຳພັນເລິກເຊິ່ງຕໍ່ກັນ. ເມື່ອພິຈາລະນາສິ່ງຕາມຫຼັກໄຕລັກທີ່ທຳໃຫ້ຄວາມເຫັນຈິງຂອງຊີວິດຢ່າງແຈ່ມແຈ້ງ, ເມື່ອຄວາມບໍ່ທ່ຽງກໍຈະເຫັນທຸກ ແລະ ເມື່ອເຫັນທຸກກໍຈະເກີດຄວາມບໍ່ຍຶດໝັ້ນໃນຕົວຕົນ, ເຊິ່ງນຳໄປສູ່ການລົດຕັນຫາ ແລະ ຄວາມຫຼົງຜິດ, ທຳໃຫ້ກ້າວເຂົ້າສູ່ຫົນທາງແຫ່ງການດັບທຸກຕາມອະລິຍະມັກມີອົງແປດຢ່າງໝັ້ນຄົງ. ສະຫຼຸບ, ອະລິຍະສັດສີ່ທຳໃຫ້ມະນຸດເຂົ້າໃຈປັນຍາ, ເຫດແຫ່ງປັນຍາ ແລະ ວິທີແກ້ໄຂ, ສ່ວນໄຕລັກທຳໃຫ້ເຫັນທຳມະຊາດທີ່ແທ້ຈິງຂອງສັບພະສິ່ງ. ການລວມຍອດເຂົ້າກັນທັງສອງນີ້ເປັນຮາກຖານການພັດທະນາປັນຍາ ແລະ ນຳໄປສູ່ສັກກະຍະພາບໃນເມື່ອມະນຸດທີ່ຮູ້ແຈ້ງໃນທຳຍ່ອມພົ້ນຫຼົງຜິດ ແລະ ທຸກທັງປວງເຂົ້າສູ່ ອັນສະຫງົບອັນຖາວອນຕາມແນວທາງຂອງພະພຸດທະເຈົ້າ.